ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ ວ່າຈະເປັນທາງໃນ ແລະກະຕ່າງປະເທດເດີ. ເອົ້າ ມື້ນີ້ມາພົບພໍ້ກັບສາວສີເນາະ. ມື້ນີ້ສາວສີຈະໄປງານແຂ່ງເຮືອຢູ່ເຊໂນເນາະທຸກຄົນເນາະ. ຫຼັງຈາກຂົນເຂົ້າຂຶ້ນມາ ມັດເຂົ້າ ຂົນເຂົ້າຕາກຝົນເນາະທຸກຄົນ ຍັງປະມານສອງໄຮ່ກໍບໍ່ແລ້ວຊ້ຳ ເພາະວ່າຝົນມາກ່ອນ ຝົນຕົກແຮງໆ. ແຕ່ຕອນນີ້ສາວສີຂຶ້ນມາ ສະຜົມ ອາບນ້ຳອີ່ຫຍັງຮຽບຮ້ອຍ ແຕ່ແດດມັນກໍມາ ທຸກຄົນເບິ່ງ ບໍ່ຈັກຄວນຊິວ່າເນາະ ແດດກໍໄດ້. ເອົ້າ ປ້າ ໄດ້ຍິນສຽງຕູ້ມາຮອດບ້ານສາວສີເນາະ ອັນ ລັດໄປບ່ອນນີ້ເຊໂນ ແຕ່ວ່າເຮົາກໍຈະໄປທາງໂຄ້ງເອົາແຫຼະ ເພາະວ່າທາງລັດມັນຄ່ອນຂ້າງຍາກເນາະ. ມື້ນີ້ກໍຈະໄປເບິ່ງ ແຕ່ວ່າຕອນນີ້ເຂົາເຈົ້າໜ້າຈະແຂ່ງແລ້ວຫຼືບໍ່ກໍບໍ່ຮູ້ເນາະ ເພາະວ່າເຮົາກະຕິດວຽກຕິດງານແດ່ ກໍເລີຍແບບໜ້າຈະໄປບໍ່ທັນເວລາເຂົາແຂ່ງເຮືອເນາະ. ແຕ່ວ່າຈະພາໄປເບິ່ງງານບຸນທີ່ໃນເຊໂນ ເຂົາເຈົ້າຈັດ ມີລຳວົງ ມີແບບກັນ ແບບຈັ່ງໃດ ຂາຍຂອງຂາຍຫຍັງຫັ້ນນະທຸກຄົນ ກໍໄປເບິ່ງເນາະ. ໄອ້ງານແຂ່ງເຮືອນີ້ກັບອັນຢູ່ໃນຕົວເມືອງເຊໂນຫັ້ນແຫຼະເນາະ ເຂົາເຈົ້າແຂ່ງກັນນະ ມັນກະບໍ່ໄດ້ເຖິງຂະໜາດໃຫຍ່ອີ່ຫຍັງດອກທຸກຄົນເອີຍເນາະ. ອັນນີ້ຫຼັງຈາກຝົນຕົກແລ້ວກໍສີລົມໆແດ່ເນາະທຸກຄົນເນາະ. ສົມເພິ່ນວ່າຝົນຕົກອີ່ຫຼີເນາະ ຄັນແຂ່ງນີ້ກໍປຽກເບິດທຸກຄົນເອີຍນະ. ອັນນີ້ກໍສາວສີກໍກຳລັງຈະເຂົ້າໄປເລາະເບິ່ງເນາະ ເພາະວ່າຈະອັນໄປເອົາອັນເບ້ຍຜັກນຳພີ່ນ້ອງມາປູກເລີຍ ເພາະວ່າຜັກຂອງສາວສີມັນບໍ່ທັນເນາະທຸກຄົນເນາະ ເບ້ຍມັນນະໃຫຍ່ນຳບໍ່ທັນ ກໍເລີຍຕ້ອງໄປເອົານຳເຂົາເຈົ້າກ່ອນເນາະ ໄປປຸ້ນເອົາແລ້ວກັນເນາະທຸກຄົນເນາະ. ສາວສີມັນບໍ່ທັນເດ້ ກໍເລີຍແບບວ່າກັບດິນໃໝ່ເນາະທຸກຄົນເນາະ ອັນປັບດິນໃໝ່ ມັນກໍເລີຍແບບບໍ່ຄ່ອຍງາມປານໃດເນາະທຸກຄົນ ເບ້ຍ. ແຕ່ວ່າບ່ອນທີ່ຈູດແກບອີ່ຫຍັງມັນກໍງາມຢູ່ເນາະ. ເອົາ ອັນນີ້ສາວສີກໍຈະໄປກັນເລີຍເນາະທຸກຄົນເນາະ ໄປເບິ່ງນຳກັນເລີຍວ່າເປັນຈັ່ງໃດເນາະ. ເອົາ ນີ້ກໍມາງານບຸນແຂ່ງເຮືອເນາະ ສາມໂຕ ສາມໂຕ ເອີຍ ເຈັດໂຕ 3 ລ້ານ ແມ່ນ ເຈັດໂຕ 3 ລ້ານ. ຄົນນີ້ມາງານແຂ່ງເຮືອ ແຕ່ມາບໍ່ທັນເນາະ ເພາະວ່າເຂົາແຂ່ງຕັ້ງແຕ່ບ່າຍໂມງ ບ່າຍ 2 ແຕ່ວ່າສາວສີມາກໍປະມານບ່າຍ 3 ບໍ່ທັນເຂົາເນາະ ເພາະວ່າກວ່າຈະຂົນເຂົ້າແລ້ວ ຝົນຕົກອີກເນາະ. ອັນນີ້ນັ່ງລໍລຳວົງເຂົາເປີດເນາະ ບໍ່ທັນໃຫ້ເຫັນອັນແຂ່ງເຮືອຊ້ຳ ງານແຂ່ງເຮືອ ແຕ່ມາບໍ່ທັນ. ນີ້ມາກັບນັດຕີ້ ແລ້ວກໍນັດຕີ້ກັບຈຽບເນາະ ນີ້ມານີ້ ງານກໍບໍ່ໄດ້ອັນໃຫຍ່ປານໃດເນາະ ນີ້ ງານໄມ່ໃຫຍ່ ອີ່ຫຍັງເຂົາ ງານໄມ່ໃຫຍ່ແນ່ເລີຍ ແຕ່ມັນ ນີ້ເນາະ ກໍມີໝາກສະໄລເດີເນາະ ທາງຫຼັງເນາະນະ ແລ້ວກໍມ້າໝຸ່ນ ແມ່ນບໍ່ ມ້າໝຸ່ນບໍ່ ເອົານີ້ ທາງນີ້ກໍຂາຍຂອງເນາະ ກໍຂາຍຂອງກໍປະມານນີ້ເດີທຸກຄົນ. ຕອນນີ້ກໍມານັ່ງຖ້າລຳວົງເປີດນີ້ ກິນລູກຊີ້ນ ກິນລູກຊີ້ນ ແລ້ວກໍອີ່ຫຍັງ ເຂົາຮ້ອງຫຍັງ ເອີຍ ຂະໜົມໝາກຂະຕອກ ບ້ານເອີ້ນຂະໜົມໝາກຂະຕອກເນາະ ຢູ່ຝັ່ງໄທບໍ່ຮູ້ວ່າເຂົາເຈົ້າເອີ້ນອີ່ຫຍັງນີ້ ເອີ້ນຈັ່ງໃດວະນີ້ ຈຳຊື່ບໍ່ໄດ້ເນາະ ຮູ້ແຕ່ຊື່ບ້ານເຈົ້າຂອງເອີ້ນຂະໜົມໝາກຂະຕອກ ແລ້ວກະປາໝຶກເນາະ ມານັ່ງຖ້າລຳວົງເປີດນີ້ນະ ມືດໆເນາະນີ້ ເຂົາເຈົ້າຍັງບໍ່ໄດ້ເປີດໄຟເທື່ອ ແຕ່ທາງນັ້ນເຂົາເຈົ້າຂາຍ ມາຕັ້ງແຕ່ບ່າຍ 3 ເນາະ ແຕ່ບໍ່ທັນອັນເຂົາແຂ່ງເຮືອຊ້ຳ ບໍ່ໄດ້ຖ່າຍໃຫ້ເຫັນຊ້ຳເນາະ ເພາະວ່າເຈົ້າ ອັນສາວສີເອງກໍຍັງບໍ່ໄດ້ເຫັນເນາະ ນີ້ ລໍແຕ່ລຳວົງເຂົາເຈົ້າເປີດຊື່ໆນີ້ເນາະ. ດົນດີໆເນາະນີ້ ກິນອັນນີ້ຊິເບິດແລ້ວນີ້ ກິນຊິເບິດແລ້ວ ລຳວົງກໍຍັງບໍ່ເປີດຢູ່ຕອນນີ້. ອັນບໍ່ໄດ້ຖ່າຍອັນແຂ່ງເຮືອໃຫ້ເບິ່ງ ກໍຈະຖ່າຍອັນລຳວົງໃຫ້ເບິ່ງເນາະ ໃນບ້ານນີ້ ລຳວົງມາລົງ ນັກຮ້ອງບໍ່ຮູ້ວ່າເປັນໃຜເນາະ ຖ້າລໍເບິ່ງເດີຊຸມເຈົ້າ. ເຮົາມາແຕ່ເວັນ ຕອນນີ້ອັນຄົນຍັງບໍ່ໄດ້ມາຊ້ຳເນາະ. ພຸ້ນແຫຼະ ອັນລຳວົງເປີດພຸ້ນແຫຼະ ຄົນຫຼາຍເນາະ ດຽວຈະຖ່າຍໃຫ້ເບິ່ງອີກເທື່ອໜຶ່ງ. ອັນນີ້ກໍຄົນມາຫາຊື້ເລັກໆນ້ອຍໆຊີ້ແຫຼະ. ລຳວົງເປີດແລ້ວຈະຖ່າຍໃຫ້ເບິ່ງອີກເທື່ອໜຶ່ງເດີທຸກຄົນເດີ.